ສ່ວນຕົວຈັກໜ້ອຍ ຂ້ອຍຖາມ ຫຍັບເຂົ້າກັນເບິ່ງ ຂ້ອຍຊິເຂົ້າກ້ອງນຳກັນ. ຫຍັບເຂົ້າ. ໂອ້ຍ ຊ່າງເວົ້າແທ້. ລູກຫຼາຍປານນີ້ນີ້ ເຈົ້າແບບວ່າ ຕຽງເພິ່ນຫັກເດ້. ວ່າຂ້ອຍຊິຂຶ້ນບັງກ້ອງໄດ້ ເຫັນບໍ່ ບໍ່ຈ້ອຍ? ເຫັນເບິດນີ້ໄດ໋ ກໍບໍ່ເຫັນນະ. ເຫັນຢູ່. ເຈົ້າຫາເງິນຫາຄຳໄດ້ໃສລ້ຽງລູກ? ບໍ່ໄດ້ໄປເລີຍ ຍາກລູກ. ຮະ? ບໍ່ໄດ້ໄປ. ປັດຈຸບັນນີ້ນະ ເຈົ້າເອົາ ເອົາເງິນເອົາຄຳ ຄຳມາໃຊ້ໃສ່ກັບລູກ? ບໍ່ມີ ມີແຕ່ໄປຫາແຍ່ໄຂ່ມົດແດງນັ້ນແຫຼະ ມາສູ່ລູກກິນ. ຫາໝໍໃໝ່ ໂອ້ ເງິນຄຳຊິບໍ່ມີເດ້. ເສື້ອຜ້າໜ້າແພນີ້ ຄັນສົມມຸດຊື້ໃຫ້ຜູ້ລະໂຕນີ້ກະເບິດເປັນຕື້ແລ້ວເນາະ. ແມ່ນ ເພິ່ນເອົາໃຫ້. ຊາວບ້ານຊາວເມືອງເພິ່ນເອົາໃຫ້. ເພິ່ນເອົາໃຫ້ ໂຕເສື້ອ. ຜູ້ນີ້ຍັງກິນນົມຢູ່ນີ້ເນາະ? ໂດຍ ກິນ ນົມແມ່ບໍ່? ໂດຍ ເພິ່ນຍັງບໍ່ທັນຮອດປີ ເຂົາກໍອອກ ເຂົາກໍໄດ້ 8 ເດືອນ. ອໍ ແຕ່ພໍ່ເພິ່ນເສຍ ເພິ່ນຍັງບໍ່ທັນອອກ ຢູ່ໃນທ້ອງ. ປັດຈຸບັນແຕ່ລະມື້ລະເວັນນີ້ ພາລູກກິນຫຍັງກັບເຂົ້າຫຼາຍປານ? ກິນຫຍັງລະ ບາງມື້ກະເຂົ້າທາເກືອ ບໍ່ມີຫຍັງກິນ ບໍ່ໄດ້ໄປຫາກິນເດ້. ບາງມື້ກະເພິ່ນເອົາໃຫ້ ກັບເຂົ້ານະບໍ່? ໂດຍ. ເພິ່ນແບ່ງໃຫ້ ເຢາະໃຫ້ເນາະ. ໂດຍ. ລຳພັງລາວອາຍຸ 27 ປີ ລາວລ້ຽງລູກຫ້າຄົນ ຜົວບໍ່ມີ. ລ້ຽງລູກພຽງລຳພັງ. ແມ່ນວ່າເວລາເຂົາ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍສະບາຍດີເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນນຳກັນ. ເປີດພາບຂຶ້ນມານີ້ກະຄືທາງເຮົາກະໄດ້ຮັບອັນຂ່າວແຈ້ງມາວ່າມີແມ່ລູກຫ້າ ພີ່ນ້ອງເອີຍເນາະ ວ່າເພິ່ນຜົວຕາຍປະວ່າຊັ້ນ ຖືກຟ້າຜ່າເນາະ ເພິ່ນດຽວນີ້ນະບໍ່ມີບ່ອນເພິ່ງ ເວົ້າງ່າຍໆຊະ ອ້າຍນ້ອງເພິ່ນກະຢູ່ຄອບໃຜຄົວມັນເນາະ ແລ້ວກະທາງດ້ານພໍ່ແມ່ກະຄ່ອນຂ້າງຈະອາຍຸຫຼາຍແລ້ວ ຜົວເພິ່ນກະຕາຍໄປແລ້ວ ເພິ່ນບັດລ້ຽງລູກບັດຫ້າຄົນ ບາດນີ້ຍັງນ້ອຍ ໜ້າສົງສານອີ່ຫຼີພີ່ນ້ອງເອີຍ. ເພິ່ນກະຢູ່ກັບລູກກັບເຕົ້າເພິ່ນໄປ ຢູ່ໃນຖຽງນາຮ້າງເກົ່າຂອງພໍ່ແມ່ເພິ່ນນັ້ນລະພີ່ນ້ອງ. ເຮືອນຊານກະບໍ່ມີ ຜົວຕາຍແລ້ວເນາະ. ເຮືອນນະເຄີຍມີຢູ່ ແຕ່ຢູ່ບ້ານນຳຜົວແຕ່ກີ້ນະ ແຕ່ວ່າຜົວຕາຍລະ ເຮືອນລູກຜົວລະເພິ່ນນັ້ນໂອນເຂົ້າວັດເພິ່ນວ່າ ຕັ້ງແຕ່ນັ້ນເພິ່ນລະຍ້າຍມາຢູ່ນີ້ ບັດນີ້ບໍ່ມີບ່ອນຢູ່ ລ້ຽງລູກ ເງິນຄຳກະຈັກເພິ່ນເອົາມາແຕ່ໃສໃຊ້ຈ່າຍແຕ່ລະມື້ພີ່ນ້ອງເນາະ ເຮົາກະບໍ່ຮູ້ນຳກັນ. ແຕ່ວ່າລາຍລະອຽດກະເຮົາຊິເຂົ້າໄປຖາມເບິ່ງກ່ອນ. ຕອນນີ້ເພິ່ນກະນັ່ງຢູ່ທາງຫຼັງເຮົານີ້ແຫຼະພີ່ນ້ອງເອີຍ. ມື້ວານນີ້ກະໄດ້ເຫັນຄລິບທາງບ່າວແສນເພິ່ນພີ່ນ້ອງເອີຍ ມາສຳພາດແລ້ວເນາະ ລະເປັນແນວໃດ ເຮົາກະບໍ່ໄດ້ເບິ່ງຄລິບລາຍລະອຽດ ແຕ່ວ່າມານີ້ເຮົາຊິສຳພາດເບິ່ງກ່ອນເນາະ. ໄປ ຊື່ສຽງເພິ່ນເຮົາກະຍັງບໍ່ໄດ້ຮູ້ເລີຍນີ້ເນາະ ອາຍຸເທົ່າໃດກະໄດ້. ໄປພີ່ນ້ອງເອີຍ. ອໍ ໂຕ ບາດນີ້ຍາບໆຢູ່. ສະບາຍດີເດີ. ສະບາຍດີ. ສະບາຍດີນ້ອງໆເບິດທຸກຄົນ. ສະບາຍດີເດີ. ເອົາ ນັ່ງລຽນກັນເດ້. ລູກເຈົ້າບໍ່ນີ້ບໍ່ນີ້? ໂດຍ. ອໍ ໂຕ ນັ່ງລຽນຕາມຄິວ ເຈົ້າຈະນັ່ງໃຫ້ແມ່ນັ່ງທາງຫຼັງໂລດນີ້. ໄດ້ຊາຍຜູ້ກົກນະ ດຽວຜູ້ກົກ ຜູ້ເສື້ອແດງນີ້ນັ່ງຢູ່ພີ້ກີ້ໂຕ. ພີ້ມາພີ້ຕະເຈົ້າ. ໃຊ້ຜູ້ທີສອງນະ ທີສອງ ມານັ່ງນີ້ກີ້ໂຕ. ນັ່ງພີ້ ໝໍທີສອງນັ່ງນີ້ ຊິໄລ່ ຊິເບິ່ງນີ້. ຢ່າມາເດີ ບັກອ້າຍເສື້ອເຫຼືອງນະ ມານັ່ງພີ້. ຄົນຢູ່ຕົວນີ້ລູກ ຢ່າມາກັນ. ອໍ ໂຕ ລູກເຈົ້າໝົດນີ້ອີ່ຫຼີບໍ່ດຽວນີ້? ໂດຍ. ປາດໂຕ ເຈົ້າເອົາຜົວໄດ້ຈັກປີແລ້ວນີ້? ແຕ່ຫຼາຍປີແລ້ວ ຢູ່ກັບຜົວ 10 ປາຍປີ. 10 ປາຍປີແລ້ວ. ໂດຍ. ໂທດເດີ ເຈົ້າອາຍຸຈັກປີ? ເອົາຜົວແຕ່ 17 ປີ. ເອົາຜົວ 17 ປີ. ໂດຍ. ສະແດງວ່າຄັນ 10 ປີແລ້ວ ເຈົ້າຕ້ອງເອົາຜົວ 10 ປີເນາະ. ຄັນເຈົ້າອາຍຸອັນ 27 ປີນະ 27 ປີບໍ່ເຈົ້າ? ຄືໄດ້ເຫັນບ່າວແສນເວົ້າວ່າ 27 ມື້ວານນະ. ອໍ ແລ້ວຄູ່ມື້ນີ້ອາໄສກິນຢູ່ກັບໃຜຢູ່ໃນນີ້ນະ? ພໍ່ກັບແມ່. ອໍ ແບບວ່າຢູ່ກັບພໍ່ກັບແມ່. ໂດຍ. ພໍ່ແມ່ຕອນນີ້ເພິ່ນໄປໃສ? ເພິ່ນເຂົ້າບ້ານ. ຮະ? ເຂົ້າບ້ານ ມີແຕ່ພໍ່ແມ່ເຂົ້າບ້ານ. ໂອ້ ພໍ່ບໍ່ນັ່ງນີ້ນະ? ໂດຍ. ເຖົ້າແຮງແລ້ວເນາະ ພໍ່ຈັກປີແລ້ວນະ? ພໍ່ກໍເພິ່ນຊິ 90. ເອົາ ສະບາຍດີບ່າວຈ້ອຍ. ສະບາຍດີ. ມາກັບບ່າວຈ້ອຍພີ່ນ້ອງ. ສະບາຍດີປ້າ. ບໍ່ໄດ້ຊ້ຳກັນລະໝ່ອມເນາະ. ສະບາຍດີມາຄຳ. ທ້າຍປີຫົວປີ. ເວົ້າງ່າຍໆ ຖ້າໄດ້ປີໜຶ່ງສອງຄົນ ແຕ່ວ່າທ້າຍປີຫົວປີເນາະ. ໂດຍ. ອໍ ເຈົ້າຈື່ຊື່ໄດ້ເບິດບໍ່ຜູ້ຄົນນີ້? ໂດຍ. ເອົາແຕ່ຜູ້ກົກເບິ່ງໃຫ້ຟັງ. ຄົນໃດລູກກົກ? ພາຍຸ. ພາຍຸ. ໂດຍ ມີສາຍຝົນ ໂຕໂນ່ ຕ້າ ສັງ ຜູ້ນ້ອຍສັງ. ອັນນັ້ນຊື່ກ່ຽວກັບຝົນກັບຟ້າໃຫ້ເນາະ. ໂດຍ. ສາຍຟ້າ ສາຍຝົນບໍ? ໂດຍ ພາຍຸ ສາຍຝົນ ພຸ້ນນະ ໂຕໂນ່ ກີຕາ ສັງ. ໂທດເດີ ຄືໄດ້ຍິນຂ່າວວ່າ ອັນ ຜົວຖືກຟ້າຜ່າເສຍຊີວິດ. ໂດຍ. ຈັກປີແລ້ວ? ຜົວບໍ? ບໍ່ ເສຍຊີວິດມານີ້ ບໍ່ທັນຮອດປີ. ບໍ່ທັນຮອດປີຊ້ຳ. ຫວ່າງເດືອນ 6 ກີ້ນີ້ເດ້. ເດືອນ 6 ກີ້ນີ້. ເຮັດໄດ້ເຮັດນາບໍ່ ພາຍົກພາ? ຍັງບໍ່ໄດ້ເຮັດນາຊ້ຳ. ຢູ່ໃສ ຢາກໄປແນວໃດ ພາຍົກພາ ຢູ່ເຮືອນ? ເມືອປູກມັນ. ປູກມັນກາງເດີ່ນນະ. ໂດຍ. ແມ່ນແລ້ວ ພາດໄດ້ກໍບໍ່ໃຫ້ຄວນຢູ່ກາງແຈ້ງເນາະ ບ່າວຈ້ອຍ. ແມ່ນ. ອໍ ແລ້ວເຂົ້າໂຮງຮຽນຢູ່ບໍ່ນີ້ລູກ? ເຂົ້າ ສອງອ້າຍນ້ອງ. ອັນນີ້ຍັງບໍ່ທັນໄດ້ເຂົ້າ ສອງອ້າຍນ້ອງ. ລູກຫຼາຍແບບນີ້ ຂໍຖາມສ່ວນຕົວຈັກໜ້ອຍ ຂ້ອຍຖາມ ຫຍັບເຂົ້າກັນເບິ່ງ ຂ້ອຍຊິເຂົ້າກ້ອງນຳກັນ. ຫຍັບເຂົ້າ. ໂອ້ຍ ຊ່າງເວົ້າແທ້. ລູກຫຼາຍປານນີ້ນີ້ ເຈົ້າ ແບບວ່າ ຕຽງເພິ່ນຫັກເດ້. ເວົ້າວ່າຂ້ອຍຊິເຂົ້ານັ່ງກ້ອງໄດ້ ເຫັນບໍ່ ບ່າວຈ້ອຍ? ເຫັນເບິດນີ້ໄດ໋ ກໍບໍ່ເຫັນນະ. ເຫັນຢູ່. ເຈົ້າຫາເງິນຫາຄຳໃນໃສລ້ຽງລູກ? ບໍ່ໄດ້ໄປເລີຍ ຍາກລູກ. ຮະ? ບໍ່ໄດ້ໄປ. ປັດຈຸບັນນີ້ນະ ເຈົ້າເອົາ ເອົາເງິນເອົາຄຳ ຄຳມາໃຊ້ໃສ່ກັບລູກ? ບໍ່ມີ ມີແຕ່ໄປຫາແຍ່ໄຂ່ມົດແດງນັ້ນແຫຼະ ມາສູ່ລູກກິນ. ຫາໝໍ້ໃໝ່. ເງິນຄຳຊິບໍ່ມີເດ້. ເສື້ອຜ້າໜ້າແພນີ້ ຄັນສົມມຸດຊື້ໃຫ້ຜູ້ລະໂຕນີ້ກໍເບິດເປັນຕື້ແລ້ວເນາະ. ໂດຍ ເພິ່ນເອົາໃຫ້. ຊາວບ້ານຊາວເມືອງເພິ່ນເອົາໃຫ້. ໂດຍ ເພິ່ນເອົາໃຫ້ ໂຕເສື້ອ. ຜູ້ນີ້ຍັງກິນນົມຢູ່ນີ້ເນາະ? ໂດຍ ກິນ ນົມແມ່ບໍ່? ໂດຍ ເພິ່ນຍັງບໍ່ທັນຮອດປີ ຫາກໍອອກ ເພິ່ນໄດ້ 8 ເດືອນ. ອໍ ແຕ່ພໍ່ເພິ່ນເສຍ ເພິ່ນຍັງບໍ່ທັນອອກ ຢູ່ໃນທ້ອງ. ປັດຈຸບັນແຕ່ລະມື້ລະເວັນນີ້ ພາລູກກິນຫຍັງກັບເຂົ້າຫຼາຍປານ? ກິນຫຍັງລະ ບາງມື້ກະເຂົ້າທາເກືອ ບໍ່ມີຫຍັງກິນ ບໍ່ໄດ້ໄປຫາກິນເດ້. ບາງມື້ກະເພິ່ນເອົາໃຫ້ ກັບເຂົ້ານະບໍ່? ໂດຍ. ເພິ່ນແບ່ງໃຫ້ ເຢາະໃຫ້ເນາະ. ໂດຍ. ລຳພັງລາວອາຍຸ 27 ປີ ລາວລ້ຽງລູກຫ້າຄົນ ຜົວບໍ່ມີ. ລ້ຽງລູກພຽງລຳພັງ. ແມ່ນວ່າເວລາເຂົາບໍ່ສຳບາຍ ແຕ່ຊິອຸກເນາະ ໄຫ້ບໍ່? ໂດຍ. ເຈົ້າເຄີຍບໍ່? ມີ ກໍໄຫ້ຢູ່ ໄຫ້ແຫຼະ. ອໍ ເພິ່ນນີ້ກໍບໍ່ສະບາຍນີ້ເນາະ ອັນນີ້ກໍໄຂ້ ໄຫ້ລະເດ້ຫັ້ນເນາະ. ເພິ່ນບໍ່ສະບາຍເດ້ ເພິ່ນບໍ່ຄ່ອຍໄຫ້. ເຮັດແນວໃດບາດນີ້ບ່າວຈ້ອຍ? ລູກລາວໄຫ້ ລູກລາວບໍ່ສະບາຍ ເນາະ. ລາວຢ້ານເຈົ້າບໍ່ຈັກເຂົ້າໄປຢູ່ໃກ້ ຈັກວ່າເນາະ. ຂ້ອຍລະເຂົ້າມາຖາມ ໂອ້ຍ ເຮັດໄດ້ເນາະ. ເອົາ ນ້ອງລິນເດ້ລູກ ລາວຢ້ານ. ຍົວະລູກມິດຈັກໜ້ອຍກ່ອນ ຊິສຳພາດໃໝ່. ເອົາ ພີ່ນ້ອງ ໃຫ້ລູກລາວກິນນົມກ່ອນ ມາເບິ່ງທາງພໍ່ລາວກ່ອນເນາະ ບ່າວຈ້ອຍ. ໃຫ້ລູກລາວກິນນົມຊະກ່ອນ. ອໍ ໂຕ ມາເບິ່ງພໍ່ກັນ. ເອົາ ສະບາຍດີເດີພໍ່ເດີ. ສະບາຍດີທ້າວພໍ່. ໂອ້ ພໍ່ອາຍຸຫຼາຍແລ້ວນີ້ເນາະ. ເບິ່ງ ຂໍອະນຸຍາດຍ່າງມາພີ້ກ່ອນເດີ ສຳພາດເບິ່ງກ່ອນ. ເປັນພະຍາດຕິດປອດອີກ. ໂດຍ ໂດຍ. ຈັກປີແລ້ວພໍ່ເຖົ້າເຈົ້າ? 80 ປາຍ 83 ແລ້ວ. ອໍ ໂຕ 80 ກວ່າປີແລ້ວ. ອັນນີ້ຊິເຮັດຫຍັງອັນນີ້ນະ? ກະດານໃສ່ເຮືອນແມ່ເຮັດ. ໂອ້ ພໍ່ເຮັດ ພໍ່ເຮັດບໍ່ໄດ້ ພໍ່ແມ່ເຮັດບໍ່ໄດ້. ຊິເຮັດຝາ. ເຮັດຝາ. ຄືບໍ່ເອົາຝາກະຈາດ? ບໍ່ ຜ້າກະຈາດ ຜ້າໄມ້ເຂົ້າສານນີ້ ມັນນ້ອຍ ມັນບໍ່ມີເງິນຊື້ບໍ່ ຫຼືວ່າແນວໃດ? ອໍ ອັນນີ້ເປັນຖຽງເກົ່າອັນນີ້ເນາະ. ມັນປວກກິນນີ້ ປວກກິນດອກເບິດແລ້ວລະມັງ ໄປເຮັດໃໝ່. ຜູ້ມື້ນີ້ຢູ່ນຳເຈົ້າບໍ່ ຜູ້ອັນຜົວຖືກຟ້າຜ່ານະ? ເອີ ແມ່ເຖົ້າ ເມືອຢູ່ພຸ້ນ ຢູ່ບ້ານຜົວພຸ້ນ ຕະກີ້ນະ. ເອີ ເມືອຢູ່ບ້ານຜົວພຸ້ນ ປູກມັນປູກຫຍັງຂາຍ ເຮັດຖ່ານຂາຍ ແຕ່ກ່ອນນະ. ເອີ ເຮັດຖ່ານຂາຍ ຊື້ເຂົ້າກິນ. ແລ້ວດຽວ ແລ້ວດຽວນີ້ເດ? ດຽວນີ້ມັນຟ້າຜ່າເດ້ ຟ້າຜ່າຕາຍແລ້ວ ຫອບມາຢູ່ນຳເຈົ້າ ບ້ານຜົວ. ຢູ່ສວນມັນ ໄປປູນ ໄປກົນມັນ ກົນມັນແລ້ວຝົນຕົກແລ້ວເຂົ້າຊົນ ເຂົ້າຊົນເອງ. ຫອບມາຢູ່ນຳເຈົ້າບັດນີ້ເນາະ. ຊົນແປດຄົນກັບນ້ອງ ກັບເອື້ອຍກັບນ້ອງ ພາແຕ່ໄປຜູ້ດຽວ. ເອີ ເຈົ້າຮັບພາລະໜັກເນາະ. ແຕ່ລະມື້ເຈົ້າຫາຫຍັງໃຫ້ຫຼານກິນກັບເຂົ້ານີ້? ຮະ? ຫາຫຍັງໃຫ້ຫຼານກິນກັບເຂົ້າແຕ່ລະມື້ນະ? ຫຼານນ້ອຍຫ້າຄົນເຈົ້ານີ້ລະ ເຈົ້າເອົາຫຍັງສູ່ເຂົາກິນແຕ່ລະມື້ ຄືຫຼາຍຄົນແທ້? ໂອ້ຍ ບໍ່ ກໍຫາກິນຢູ່ ຫາກິນ. ເຈົ້າເປັນຄືເຖົ້າແຮງແລ້ວ ຂ້ອຍເບິ່ງນີ້. ເອີ ເນາະ ອ່ອນເພຍແລ້ວ. ເຈົ້າກໍຍັງແຂງແຮງຢູ່. ໂທດເດີພໍ່ຕູ້. ເອີ ຊື່ວ່າຈັ່ງໃດ? ຈອນ. ພໍ່ຕູ້ຈອນ. ຈອນ. ເອີ ໂອ້ ກາງຄືນຫຼານທັງຫ້າກໍນອນນີ້ບໍ່? ເອີ ນອນນີ້ ຂຶ້ນໄປນອນ. ໂອ້ ໂດຍ ນີ້ລະພໍ່ຕູ້ ອາຍຸ 80 ກວ່າປີ ພີ່ນ້ອງເອີຍ. 83 ແລ້ວ. 83 ປີແລ້ວ. ເບິ່ງມາຖາມພື້ນທີ່ບ່ອນລາວຢູ່ ອັນນີ້ນະ ພີ່ນ້ອງເອີຍ. ເດ້ ອັນນີ້ຊິບ່ອນລາວນອນນີ້ ບໍ່ມີເຮືອນມີຊານ ພີ່ນ້ອງເອີຍ. ເພິ່ນຈົນຂໍຄວາມຊ່ວຍເຫຼືອພຸ້ນແຫຼະ. ເສື້ອຜ້າໜ້າແພກະ ໂອ້ ແພນແຕ່ວິດຍາມໜາວແລ້ວ ພີ່ນ້ອງເອີຍ. ເອົາຫຍັງໃຫ້ນ້ອງ ຢາກໄດ້ຫຍັງໃຫ້ລູກ? ອ້າວ ໄປແຕກຄຸລຸປຸຈານໄປເບິດແລ້ວນີ້ເນາະ. ໂຍ ນ້ອງຢາກໄດ້ຫຍັງ? ແລະອັນເຮືອນຢູ່ລອບໃກ້ອັນນີ້ນີ້ ເປັນວັດໃດນີ້? ເຮືອນເອື້ອຍບໍ່? ເອື້ອຍ. ໂອ້ ເອື້ອຍ ແລ້ວກໍເຮືອນເອື້ອຍ ແຖວນີ້ເອື້ອຍ. ເຮືອນພີ່ນ້ອງແຖວນີ້ເນາະ. ເປັນພີ່ນ້ອງ. ເມື່ອກ່ອນນະເຈົ້າຢູ່ບ້ານຜົວ? ໂດຍ. ອໍ ຜົວຕາຍລະຮຸບຫອບມາເລີຍ? ໂດຍ. ປູ່ຍ່າກໍເສຍແລ້ວເດ້ ບໍ່ມີປູ່ຍ່າ. ປູ່ຍ່າກໍຕາຍເບິດແລ້ວ. ໂດຍ. ຈັກຊິແດງມາຈະຂາຍລະມຸງ. ເອີ ຖາມວິນຖາມກັບ ມັນກໍຖາມຊື່ສອງເທື່ອແລ້ວ. ເຮັດແນວໃດເນາະບາດນີ້? ລະອັນມູນມັງມໍລະດົກທາງພໍ່ເດ້ ທາງພໍ່ຄົນນ້ອຍ ຄົນນີ້ ທາງພໍ່ຜູ້ນີ້ ແມ່ນ ເພິ່ນຂາຍແລ້ວ ຂາຍຄົວເພິ່ນຕະກີ້ ເພິ່ນໂຊແຕ່ຜູ້. ເອີ ກໍບໍ່ມີຫຍັງ. ແລ້ວປູ່ຍ່າກໍບໍ່ໄດ້ມາເບິ່ງບໍ່ນຳກັນ? ປູ່ຍ່າເສຍແລ້ວ. ເອີ ປູ່ຍ່າເສຍແລ້ວ ເຫຼືອແຕ່ນ້ອງ ນ້ອງສາວ. ເພິ່ນກໍໂທມາຢ້ຽມມາຢາມຫຼານຢູ່ບໍ່? ເອີ ເພິ່ນໂທມາເທື່ອໜຶ່ງ. ເອີ ອັນພີ່ນ້ອງຍາດເຂົາຕາຍແລ້ວເນາະ. ໂດຍ. ມັນກໍແນວມັນແຫຼະ ກໍບໍ່ຄ່ອຍວົນປານໃດ. ນອນໃນຖຽງຮ້າງນີ້ເບິດຫ້າຫົກຄົນເຈົ້ານີ້ບໍ່? ໂດຍ. ແລ້ວກໍພໍ່ແມ່ແດ່? ໂດຍ. ພໍ່ແມ່ເພິ່ນໄປນອນ ມັນບໍ່ໝົດກັນເດ້. ເອີ ເຂົາໄປນອນນຳຖຽງເອື້ອຍ. ເອີ ເອື້ອຍ ມັນຄືນນີ້ມັນກໍບໍ່ໝົດກັນ ອັນໝ່ອງນີ້ມັນກໍ ມັນຈະຫັກແລ້ວ ກໍນອນແຕ່ຂ້ອຍກັບລູກ ມັນ ບໍ່ຢ້ານເດັກນ້ອຍກິ້ງລົງຕົກ? ເອີ ກໍຈຳເປັນແລ້ວເນາະ ຈຳເປັນແລ້ວ ບໍ່ມີໝ່ອງຢູ່ເດ້. ເອີ ຖຽງນີ້ຮ້າງຢູ່ນີ້ເນາະ. ລະອັນ ເຈົ້າຮູ້ໄດ້ຈັ່ງໃດວ່າໄທຂ້ອຍເປັນສາຍຊ່ອຍເຫຼືອ? ເຫັນໃນຄລິບບໍ່? ກໍບໍ່ຮູ້ແຫຼະ ເພິ່ນຍາກຫັ້ນແຫຼະ. ໂອ້ ເອື້ອຍບໍ່ໂທຫາ? ໂດຍ ໃນບ້ານນີ້ແຫຼະ ເພິ່ນ ແມ່ນໆ ເຫັນແລ້ວເພິ່ນ ລາວເວົ້າວ່າລາວເປັນເອື້ອຍ ໂທໃຫ້ເຂົ້າມາຊ່ອຍເຈົ້າແດ່ ເພິ່ນວ່ານະ. ໂດຍ. ກໍເລີຍເຂົ້າມາມື້ນີ້ນະ. ໂອ້ ອັນນີ້ກະແລ້ວແຕ່ບຸນວາດສະໜາຂອງເຈົ້າໃດເນາະ. ຂ້ອຍຄືລືມຊື່ລາວ ຊື່ແນວໃດ ຂໍໂທດເດີ. ຊື່ເຕ້ຍ. ຮະ? ເຕ້ຍ. ສາວເຕ້ຍ. ເຕ້ຍ ໂດຍ. ເອົາ ສາວເຕ້ຍ ສະແດງວ່າຂ້ອຍບໍ່ທັນຖາມຊື່ເຈົ້າ ຄຸຍມາບັກເຫິງອັນນີ້ເນາະ. ໂດຍ. ຄັນຂ້ອຍຈື່ແລ້ວ ບໍ່ ຂ້ອຍບໍ່ທັນຖາມ. ສາວເຕ້ຍມີລູກຕັ້ງຫ້າຄົນ ຊາຍໝົດນີ້ເລີຍ? ຊາຍໝົດ. ບໍ່ ແຕ່ພໍແຮງເຈົ້າສາມວິດ ອັນພາລະໂຕນີ້ນະ. ຫາເງິນຄ່າດອງນີ້ເນາະ. ບໍ່ ເລື່ອງຄ່າດອງນະ ຍັງວ່າປ່ອຍໃຫ້ເຂົາຫາເອງ ບັດເຂົາໃຫຍ່. ລ້ຽງລູກເຂົາຊິໃຫຍ່ ລ້ຽງໃຫ້ມັນໃຫຍ່ ໃຫ້ເຂົາເອົາໂຕເອງລອດນີ້ນະ ຈັກເຖິງປານໃດເນາະ. ໂດຍ. ໂອ້ ໂຕ ອີກຢ່າງ ເພື່ອຊິມີຄົນມາມັກເຮົາອີກ ລູກເຮົາຫຼາຍບາດນີ້ ຫາຍາກແທ້ໃດ໋ ຄົນຊິມາລ້ຽງລູກໃຫ້ເຮົານີ້. ບໍ່ຄິດແລ້ວນັ້ນ. ບໍ່ຄິດຊ້ຳເນາະ. ໂດຍ. ເວົ້າພື້ນ ຖ້າຄິດກໍໄດ້ນະ ມັນບໍ່ມີຜູ້ຊິຢາກມາຮັບພາລະ ຕົງນີ້ເນາະ. ຫຼາຍ ສົມມຸດວ່າມີ ໂຍ. ແລະອັນ ພູດອັນທີ່ດິນເຈົ້າຕອນນຳອັນພໍ່ເຈົ້າເອງນີ້ມີບໍ່? ຊ່ຳປຸກຕູບນ້ອຍຢູ່ ມີຢູ່. ຄັນສົມມຸດວ່າມີຜູ້ໃຈດີຢາກເຮັດຕູບເຮັດຫຍັງໃຫ້ເຈົ້າຫັ້ນນະ ໃຫ້ເຈົ້າກັບລູກສີ່ຫ້າຄົນນະ ມີເນາະ? ໂດຍ ມີຊ່ຳປຸກຕູບຢູ່ ແຕ່ວ່າໄຮ່ນາຕະກະບໍ່ມີ ພໍ່ແມ່ກໍໄດ້ ແບບມີແຕ່ຊ່ຳປຸກຕູບຢູ່ນະ ແຕ່ລະຄົນ ອ້າຍເອື້ອຍນ້ອງຫັ້ນນະ ແບບວ່າໄຮ່ນາຕະກະແຫຼະ ຜົວມີກໍເຮັດນຳຜົວ. ໂດຍ ແລ້ວອັນແບບວ່າເຮັດໄຮ່ໄຖນາໃຫ້ເຈົ້າກິນເຂົ້າກັບລູກ ໃຜເປັນຜູ້ຮັບຜິດຊອບ? ພໍ່ຄືເຖົ້າແຮງແທ້. ກໍຊ່ອຍອ້າຍເອື້ອຍນ້ອງຫັ້ນແຫຼະ. ຊ່ອຍອ້າຍນ້ອງ. ໂດຍ. ລູກເຕົ້າເຈົ້າຢູ່ນຳໃຜຊະ? ຢູ່ນຳແມ່ ອຸ້ມໄປນຳ ບາງເທື່ອກໍອຸ້ມໄປ ນອນຫຼັບແລ້ວກໍລົງເຮັດ ຕື່ນແລ້ວກໍຂຶ້ນມາ. ແມ່ກັບພໍ່ນີ້ໃຜເຖົ້າກວ່າກັນ? ພໍ່ເຖົ້າກວ່າ. ພໍ່ເຖົ້າກວ່າເນາະ. ໂດຍ. ແມ່ເຈົ້າໄປໃສຕອນ? ແມ່ຍັງໄປໄດ້ຢູ່ ແມ່ເມືອເພນ. ໂອ້ ເພິ່ນລົງວັດ. ໂດຍ. ລົງສັງຫັນ. ອໍ ເພິ່ນເອົາເຂົ້າໄປໃຫ້ຍາຄູສັນ. ໂດຍ. ໂອ້ ຂ້ອຍກໍເຫັນພາບແບບນີ້ແລ້ວ ຂ້ອຍກໍຮູ້ສຶກໝາກນາວແຕກໂຄບໂຄບເນາະ ບ່າວຈ້ອຍ. ແມ່ນ ລູກລາວ ຮູ້ສຶກອີ່ຕົນ ຢາກເດັກນ້ອຍ ຄົນນ້ອຍຕື່ນມາຄ່ຳມາຈັກຊິກິນເຂົ້າກັບຫຍັງ ເຂົາກໍໄດ້ເນາະ. ປັດຈຸບັນນີ້ເຂົ້າເຈົ້ານີ້ມີຫຼາຍບໍ່ຕອນນີ້? ເຂົ້ານະ ກໍບໍ່ໄດ້ຫຼາຍແຫຼະ. ໄປຊ່ອຍນາເພິ່ນ ເພິ່ນໃຫ້ເທົ່າໃດກໍໃຫ້ນ້ອງ? ຄົນລະສີ່ຫ້າຊອກ. ຄົນລະສີ່ຫ້າຊອກ. ໂດຍ. ສະແດງວ່າກໍໃຫ້ນ້ອງເພິ່ນກໍຍັງເບິ່ງຊ່ຳເພິ່ນເລີຍ ເບິ່ງໄດ້ເນາະ. ໂດຍ. ສະເພາະເພິ່ນຍັງໂທໃຫ້ມາຊ່ອຍເຫຼືອ ເພິ່ນກໍສຸດຄວາມສາມາດເພິ່ນແຫຼະ. ເພິ່ນກໍບໍ່ມີ ຄອບຄົວເພິ່ນເນາະ. ໂດຍ. ອັນນັ້ນບໍ່ຕູ້ເພິ່ນເອື້ອຍກໍໄດ້. ໂດຍ. ນັ້ນແຫຼະ. ຫົວໜ້າເອື້ອຍກໍພໍແຮງແລ້ວເນາະ. ໂດຍ. ເອື້ອຍກໍບໍ່ມີຄືກັນ ຊື້ເຂົ້າກິນຄືກັນ ເອື້ອຍກໍໄດ້. ເອື້ອຍກໍຊື້ເຂົ້າ ໄຮ່ນາບໍ່ມີເດ້ ພໍ່ແມ່ປັນໃຫ້ກໍຊ່ຳປຸກນັ້ນແຫຼະ ຊ່ຳປຸກຕູບຢູ່. ເວົ້າງ່າຍໆ ເຈົ້າໄປຊ່ອຍນາເອື້ອຍອ້າຍນ້ອງນະ ເຮັດໄດ້ລະປັນກັນ ຟັງເວົ້ານີ້ເນາະ. ເພິ່ນກໍແລ້ວແຕ່ເພິ່ນຊິໃຫ້. ຈັ່ງໄດ້ຜູ້ຊ່ຳນະ. ປາດໂທ້ ຄົນບໍ່ທໍ່ກັນໃນຕ້ອຍເນາະ ຫ້າຄົນນີ້ຊາຍໝົດ ເຂົາກໍບໍ່ໄດ້ກໍ່ກັນບໍ່? ຄົນນ້ອຍນີ້ ຫຼືບໍ່ຕ້ອງຫ່ວງ ເດີ. ບໍ່ ຕາມພາສາເດັກຫັ້ນແຫຼະ ດື້ແດ່ມັນ ໃຫ້ແຕ່ເພິ່ນແລ້ວເນາະ. ໂດຍ. ມາຫຼິ້ນກໍຫຼິ້ນ. ຄາດຊິເປັນແບບນີ້ ຈຳເນາະ ໜ້າພໍ່ໄດ້ຢູ່ ແຕ່ລະຄົນຍັງຈຳບໍ່ໄດ້ວ່າຈັກ. ບໍ່ໄດ້ດອກ ຜູ້ນະ ພວກນີ້ນະ ຍັງຈື່ຢູ່ນີ້ ຜູ້ນັ້ນຍັງບໍ່ເຫັນ ຜູ້ນີ້ກໍຈຳບໍ່ໄດ້ ເປັນຍັງນ້ອຍ ອອກມາແລ້ວ. ຜູ້ນີ້ກໍລູກ ຜູ້ນ້ອຍນີ້ແຫຼະ ຜູ້ກົກນີ້ ຜູ້ນີ້ກໍແມ່ນ. ຈັກປີຜູ້ກົກນີ້? ຜູ້ໃດ? ຜູ້ກົກຮະ ພີ້ຜູ້ກົກ. ອໍ ຈັກປີລະ? 10 ປີ ຍັງບໍ່ຮອດຊ້ຳ 9 9 ປີ. ໂດຍ. ສ່ຳກັນກັບລູກຂ້ອຍ ລູກຂ້ອຍ 9 ປີ ແຕ່ວ່າເຈົ້າບໍ່ໄດ້ລູກດົກເນາະ. ໂດຍ. ບໍ່ໄດ້ກິນຢາບໍ່ແຕ່ກີ້ນະ? ບໍ່ໄດ້ກິນແລ້ວ ບໍ່ມີເງິນນີ້ແຫຼະ. ຊື້ອັນໜຶ່ງກໍວິດອັນໜຶ່ງເລີຍ ເອົາຊື້ນັ້ນ ເອົາມາໃຫ້ນ້ອງ. ຄືຄູ່ມື້ນີ້ແຮງເຕັກ ຕາມທີ່ຂ້ອຍສັງເກດເບິ່ງນີ້ ດຶກທີ່ແມ່ນຫຍັງເອົາມາໃຫ້ນ້ອງ ເງິນຄຳເນາະ. ໂອ້ ຈັກຊິເອົາມາແຕ່ໃສ ໃຊ້ຈ່າຍຮັບພາລະເບິດຄູ່ອັນ. ໂດຍ. ເອົ້າ ຂ້ອຍຊິເອີ້ນເຈົ້ານ້ອງເຕ້ຍເດີ ເພາະວ່າເຈົ້າຊິອາຍຸຕ່ຳກວ່າຂ້ອຍ. ນ້ອງເຕ້ຍນີ້ອາຍຸ 27 ປີ ພີ່ນ້ອງເອີຍ ລະມີລູກຢູ່ຫ້າຄົນ ຜົວລະຖືກຟ້າຜ່າຕາຍຈາກໄປແລ້ວເນາະ. ປ້າ ໂທ້ ເຈົ້າກໍໄປນຳກັນບໍ່ຕອນຟ້າຜ່າ? ບໍ່ ເປັນເມືອຜູ້ດຽວ. ເຈົ້າຮູ້ສຶກແນວໃດບໍ່ຈ້ອຍ ເຫັນແບບນີ້ແລ້ວ? ຕົກໃຈເດ້. ມື້ໜ້າກ່ອນຂ້ອຍຊິຫາອັນເກັບເສື້ອຜ້າເດັກນ້ອຍໂຕອັນນັ້ນມາໃຫ້ເຂົາ. ໂຕບໍ່ແມ່ນດອກວ່າມັນເກົ່າກັນມືສອງນະ ໂຕມັນຍັງໃໝ່ຢູ່ແລ້ວ ເອົາໃຫ້ເຂົາບໍ່ໄດ້ນຸ່ງເນາະ ບໍ່ຈ້ອຍ. ແມ່ນ ສົງສານ. ເປັນຫວັດ ໄຂ້ ໝູກເຮົາອີກ. ເປັນຫວັດເປັນໄອ. ແລ້ງຝົນກໍເຈົ້າຢູ່ໃນນີ້ບໍ່? ໂດຍ. ເວົ້າງ່າຍໆ ຢູ່ນີ້ປະຈຳເນາະ. ໂດຍ ບ້ານກໍຢູ່ນີ້ ເຮືອນກໍຢູ່ນີ້ ຫ້ອງຢູ່ບ້ານບໍ່ມີດິນ. ເຮືອນຢູ່ນີ້ ນາຢູ່ນີ້. ໂດຍ. ໃຊ້ຊີວິດຢູ່ນີ້ ສະຫຼຸບແລ້ວວ່າຈັ່ງ ບໍ່ມີດິນຢູ່ບ້ານ ຢູ່ທົ່ງນາເລີຍເນາະ. ໂດຍ. ອັນນີ້ທົ່ງນາຂອງພໍ່ແມ່ເນາະ. ໂດຍ. ເພິ່ນມີນາບໍ່ຫຼາຍພີ່ນ້ອງ. ພາກັນມາຢູ່ ນີ້ ໄຫ້ອີກແລ້ວ ເສຍແຕ່ໄຫ້ຄົນນ້ອຍ ມັນບໍ່ສະບາຍເນາະ. ຕິດແດງພີ່ນ້ອງ ຂໍອະໄພນຳ ຖ່າຍຄລິບບໍ່ໄດ້ ຄັນເດັກນ້ອຍໄຫ້. ເອົາ ໂອເຄພີ່ນ້ອງເອີຍ ມີແຕ່ວ່າຄລິບນີ້ ທາງເຮົາຊິໄດ້ຂໍຈົບຄລິບລົງສາກ່ອນບາດນີ້ພີ່ນ້ອງ. ເຂົ້າມາແລ້ວກະ ເຫັນແລ້ວກໍເປັນຕາອີ່ຕົນອີ່ຫຼີໃດ໋ພີ່ນ້ອງເອີຍ ແມ່ນຄວາມເພິ່ນອີ່ຫຼີ. ເພາະວ່າເຮົາກໍເຂົ້າມາດ້ວຍຄວາມທີ່ເພິ່ນໂທຫາຂໍຄວາມຊ່ວຍເຫຼືອ ບໍ່ແມ່ນດອກໂຕຜູ້ກ່ຽວເອງເປັນຜູ້ໂທ ກໍແບບວ່າຍາດຕິພີ່ນ້ອງເພິ່ນ ແລະເພິ່ນອີ່ຕົນພີ່ນ້ອງ ເພິ່ນກໍເລີຍວ່າຂໍຄວາມຊ່ວຍເຫຼືອແດ່ເພິ່ນວ່າ. ເພາະວ່າທາງເຮົາເຄີຍ ເພິ່ນຕິດຕາມນະ ເຮົາເຄີຍໄປຊ່ອຍເຫຼືອຄົນ ເພິ່ນກໍເລີຍວ່າ ໃຫ້ເຂົ້າມາຊົດຊ່ວຍເນາະພີ່ນ້ອງ. ອັນນີ້ມັນກະແລ້ວແຕ່ FC ຜູ້ຫຼັກຜູ້ໃຫຍ່ເພິ່ນເດີບາດນີ້ເນາະພີ່ນ້ອງ. ທາງເຮົາກໍໄດ້ຖ່າຍສຳພາດລົງໄປ ນີ້ນະເລື່ອງຈິງ ຊີວິດຈິງ ບໍ່ແມ່ນຄອນເທັນພີ່ນ້ອງເອີຍເນາະ. ທາງເຮົາຖ່າຍລົງໄປນີ້ ເຮົາກະຄັດກອງແບບວ່າຜູ້ທີ່ທຸກອີ່ຫຼີ ເພິ່ນຈັ່ງຂໍຄວາມຊ່ວຍເຫຼືອໄປໄດ້ພີ່ນ້ອງເອີຍ. ບໍ່ແມ່ນວ່າຊິວ່າເປັນການສະແດງຈັ່ງຊັ້ນຈັ່ງຊີ້ພີ່ນ້ອງ. ອັນນີ້ກໍຝາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເອົາໄປພິຈາລະນາເດີພີ່ນ້ອງເນາະ. ຖ້າເກີດວ່າຜູ້ຫຼັກຜູ້ໃຫຍ່ໄດ້ເບິ່ງໄດ້ຊົມແລ້ວກໍສາມາດຄອມເມັນເຂົ້າມາ ຫຼືວ່າຊ່ອຍເຫຼືອໄດ້ ເຮົາກໍຍິນດີເປັນສະພານບຸນຕິດຕໍ່ຫາເຮົາໄດ້ພີ່ນ້ອງເອີຍ. ທາງຊ່ອງບ່າວວັດ Channel ຫຼືວ່າຊ່ອງໃດກໍແລ້ວແຕ່ພີ່ນ້ອງເອີຍ ຂໍພຽງແຕ່ໃຫ້ໄດ້ຊ່ອຍຄອບຄົວນີ້ ມາເຫັນແລ້ວກໍຮູ້ສຶກສົງສານ ແລະອີ່ຕົນອີ່ຫຼີພີ່ນ້ອງເອີຍເນາະ. ຈັກຊິວ່າແນວໃດລະພີ່ນ້ອງເອີຍ ເບິດຄຳຊິວ່າ ມາເຫັນຕົວຈິງແລ້ວ. ຕື່ນມາຄ່ຳມາບໍ່ຮູ້ຊິກິນເຂົ້າກັບຫຍັງ ຜູ້ຫາຜູ້ຊອກ ອັນນີ້ພໍ່ເຖົ້າ ລາວພັດເຖົ້າແຮງແລ້ວບາດ ແມ່ພັດຍາກລູກນ້ອຍ ລູກນ້ອຍຫາກະບໍ່ທັນຮອດປີຊ້ຳ ຜູ້ນ້ອຍນະພີ່ນ້ອງ ໂດຍທີ່ຜົວຕາຍຈາກນະ. ຄັນຮອດກໍຊິໝ່ອງປີປາຍນີ້ແຫຼະເນາະພໍ່ເຖົ້າ. ພໍ່ເຖົ້ານີ້ຕ້ອງຂໍອະໄພພີ່ນ້ອງ ໃຫ້ເຂົ້າໃຈໂລກແກ່ຊະລາ ຫູອາດຊິໜັກແດ່ຈັກໜ້ອຍເນາະພໍ່ໂຕະ ຫູເພິ່ນອາດຊິໜັກແດ່ຈັກໜ້ອຍພີ່ນ້ອງ ຕາມໄວ. ເອົາ ໂອເຄພີ່ນ້ອງເອີຍ ບາດນີ້ຈັ່ງໃດກໍໄດ້ເນາະ ລໍເບິ່ງລໍຊົມໃນ EP ຕໍ່ໄປ ວ່າຊິມີຜູ້ຊົດຊ່ອຍບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ບ່າວບອດກໍງຶດຢູ່ ຂໍ້ນີ້ກໍໄດ້ ບາງເທື່ອບາງທີຄົນມັນແລ້ວແຕ່ບຸນແຕ່ດວງແຕ່ວາດສະໜາ ບາງທ່ານນີ້ ໂອ້ຍ ຜູ້ໃຫຍ່ເພິ່ນກໍມັກຊ່ອຍຫຼາຍເດ້ ພວກອັນກຸ້ມຕົວເອງແລ້ວ ລາງເທື່ອກໍໄດ້. ຕິດເຫຼົ້າຕິດຢາກໍມີ ກໍທັງຖືກໄດ້ຮັບການຊ່ວຍເຫຼືອກໍຫຼາຍ. ແຕ່ອັນນີ້ຊີວິດຕັ້ງຫ້າຫົກຊີວິດ ທັງພໍ່ຕູ້ທັງແມ່ຕູ້ເນາະ. ມື້ວານນີ້ທາງບ່າວແສນບໍ່ມາຖ່າຍ ເຫັນຖ່າຍເຮືອນເອື້ອຍເພິ່ນທາງນັ້ນ ເພິ່ນໄປຫຼິ້ນພຸ້ນລະ ໄປຖ່າຍຢູ່ພຸ້ນເລີຍ. ແຕ່ວ່າເຮົານະມາພັດເຫັນເພິ່ນຢູ່ເຮືອນພໍດີ ມັນກໍເລີຍໄປຖ່າຍຢູ່ເຮືອນເພິ່ນ ບ່ອນຢູ່ບ່ອນເຊົາບ່ອນນອນເພິ່ນ. ເອົາ ໂອເຄ ບາດນີ້ ບາຍບາຍເດີ ລໍຊົມໃນຄລິບຕໍ່ໄປພີ່ນ້ອງເອີຍ. ສະບາຍດີເດີ. ເພາະວ່າເປັນຄົນຕີທັບມືຫັ້ນລະ ເຈັບເດ ຂຽວ ໄປເຮັດຕຽງໃຫ້ຍ່າວານໃຫ້ແມ່ ແຕ່ຕ້ອງທັບມື ມັນກະເລີນໄປໃສ່ລະ ເຮັດຫຍັງກໍບໍ່ໄດ້ບາດນີ້ ຂຽວໂລໂລຢູ່ ເຈັບພີ່ນ້ອງ.